ຜະລິດພະລັງງານໄຟຟ້າເຄື່ອງທຳອິດຂອງເຂື່ອນໄຟຟ້ານ້ຳອູໄລຍະ 2 ຕ້ອງເພີ່ມແຮງງານຄົນລາວໃຫ້ຫຼາຍຂຶ້ນໃນເຂດເສດຖະກິດພິເສດ. ສະບາຍດີທ່ານຜູ້ຊົມ, ມື້ນີ້ມາສະເໜີຂ່າວເຂື່ອນໄຟຟ້ານ້ຳອູທີ່ ສປປ ລາວ. ເຂື່ອນໄຟຟ້ານ້ຳອູແມ່ນໂຄງການລົງທຶນໂດຍບໍລິສັດພະລັງງານໄຟຟ້າຈີນຈຳກັດ, ຊຶ່ງລວມມີເຈັດເຂື່ອນແບ່ງອອກເປັນສອງໄລຍະ. ໄລຍະທີ 1 ລວມມີເຂື່ອນໄຟຟ້ານ້ຳອູ 2, 5 ແລະ ນ້ຳອູ 6, ໄລຍະທີ 2 ລວມມີນ້ຳອູ 3, 4 ແລະ ນ້ຳອູ 7, ລວມມູນຄ່າການກໍ່ສ້າງ 2.8 ຕື້ໂດລາສະຫະລັດ. ຖ້າສຳເລັດ ເປີດເດີນເຄື່ອງຢ່າງເຕັມຮູບແບບ ຈະສາມາດຜະລິດກະແສໄຟຟ້າໄດ້ທັງໝົດ 1,272,000 ກິໂລວັດ, ເທົ່າກັບ 12% ຂອງຍອດຜະລິດໄຟຟ້າລວມຂອງ ສປປ ລາວ. ຄາດວ່າໃນປີ 2020 ຈະເປີດໃຊ້ການໄດ້ອີກສີ່ເຂື່ອນຂອງໂຄງການເຂື່ອນໄຟຟ້ານ້ຳອູໄລຍະ 2. ໃນວັນທີ 26 ທັນວາ ປີ 2019 ທີ່ຜ່ານມາ, ທີ່ແຂວງຫຼວງພະບາງ, ກຸ່ມບໍລິສັດພະລັງງານໄຟຟ້າຈີນ ໄດ້ຈັດພິທີສະຫຼອງຜົນສຳເລັດການຜະລິດພະລັງງານໄຟຟ້າຈາກເຄື່ອງທຳອິດຂອງໂຄງການເຂື່ອນໄຟຟ້ານ້ຳອູໄລຍະ 2. ເຂົ້າຮ່ວມໂດຍທ່ານ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານ ຈຽງ ຈ້າຍຕຸງ ເອກອັກຄະລັດຖະທູດຈີນປະຈຳ ສປປ ລາວ, ທ່ານ ຫຼີ ຢຽນມິງ ຜູ້ອຳນວຍການບໍລິສັດພະລັງງານໄຟຟ້າຈີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳມະນີ ອິນທິລາດ ກ່າວວ່າ ໂຄງການເຂື່ອນໄຟຟ້ານ້ຳອູ ແມ່ນໂຄງການພັດທະນາອຸດສາຫະກຳພະລັງງານໄຟຟ້າທີ່ສຳຄັນຂອງ ສປປ ລາວ ແລະ ໄດ້ຖືກກຳນົດຢູ່ໃນແຜນການຍຸດທະສາດການພັດທະນາອຸດສາຫະກຳພະລັງງານຮອດປີ 2020 ແລະ ຮອດປີ 2025. ນອກນັ້ນ, ໂຄງການທີ່ອອກແບບທີ່ສາມາດເປັນມິດກັບສິ່ງແວດລ້ອມ, ມີມາດຕະຖານ ແລະ ຜະລິດພະລັງງານໄຟຟ້າທີ່ມີຄວາມຍືນຍົງ. ກະຊວງແຜນການ ແລະ ການລົງທຶນ ສປປ ລາວ ແຈ້ງໃຫ້ຮູ້ວ່າ ປັດຈຸບັນຫຼາຍກວ່າ 800 ບໍລິສັດລາວ ແລະ ຕ່າງປະເທດທີ່ເຂົ້າໄປລົງທຶນຢູ່ໃນເຂດເສດຖະກິດພິເສດ ເຊັ່ນ ເຂດເສດຖະກິດພິເສດສະຫວັນເຊໂນຈຸດ 4, ເຂດກວມລວມໄຊເສດຖາ, ເຂດນິຄົມອຸດສາຫະກຳການຄ້າວຽງຈັນໂນນທອງ, ເຂດບໍ່ແຕນແດນງາມ ແລະ ເຂດສາມຫຼ່ຽມທອງຄຳ. ສະເພາະປີ 2019 ທີ່ຜ່ານມາ ມີ 202 ບໍລິສັດເຂົ້າໄປລົງທຶນໃນເຂດຕ່າງໆດັ່ງກ່າວ ແລະ ລັດຖະບານລາວກໍໄດ້ຮັບພັນທະເຂົ້າງົບປະມານຈາກບໍລິສັດເຫຼົ່ານັ້ນຫຼາຍກວ່າ 122 ຕື້ກີບ, ສ້າງວຽກເຮັດງານທຳໄດ້ 26,756 ຄົນ. ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ກ່າວວ່າ ມີບໍລິສັດລາວ ແລະ ຕ່າງປະເທດໄດ້ລົງທຶນຢູ່ໃນເຂດເສດຖະກິດພິເສດຕ່າງໆຢ່າງໜ້າພໍໃຈ, ຍ້ອນວ່າລັດຖະບານລາວໄດ້ສົ່ງເສີມໃຫ້ສິດພິເສດເພື່ອດຶງດູດການລົງທຶນໃຫ້ຫຼາຍຂຶ້ນ, ແຕ່ກໍຍັງຫຼາຍຢ່າງທ້າທາຍເກີດຂຶ້ນ. ຍັງມີເຂດເສດຖະກິດພິເສດຈຳນວນໜຶ່ງຍັງບໍ່ມີຄວາມຄືບໜ້າໃນການປະຕິບັດສັນຍາ ແລະ ແຜນການທີ່ກຳນົດໄວ້. ການບໍລິຫານແຜນການປະຕູດຽວ ເພື່ອອຳນວຍຄວາມສະດວກໃຫ້ແກ່ການລົງທຶນຍັງເຮັດບໍ່ໄດ້ເທົ່າທີ່ຄວນ. ການແກ້ໄຂບັນຫາທີ່ດິນຂອງປະຊາຊົນທີ່ຖືກຜົນກະທົບຈາກການພັດທະນາໂຄງການຍັງຊັກຊ້າ ແລະ ແກ່ຍາວ. ສະນັ້ນ, ທ່ານຍັງກ່າວຕື່ມອີກວ່າ ໃຫ້ຄະນະຮັບຜິດຊອບ ແລະ ຄວບຄຸມເຂດເສດຖະກິດພິເສດ ໃຫ້ເລັ່ງໃສ່ການສົ່ງເສີມແຮງງານລາວເພີ່ມຂຶ້ນອີກ, ເພາະຜ່ານມາແຮງງານຄົນລາວໜ້ອຍກວ່າແຮງງານຄົນຕ່າງປະເທດຫຼາຍທົບ ຢູ່ໃນແຕ່ລະເຂດເສດຖະກິດພິເສດຕ່າງໆ.